ດປະກ່ອນເດ້ ມັນ ໄປຄ່ຳລົງແລງ ຄ່ຳລົງແລງແລ້ວ ລູກເມຍຖ້າ ໂອເຄ ໂອເຄ ໄປຄ່ຳມາມືດບໍ່ໄດ້ ມັນຈະມີເບົາຕູນ ເບົາໂກ ເບົາອະນົງ ເບົາເຈັບ ເບົາຝົນ ເພິ່ນໃຫ້ ຜູ້ຍິງກໍຈະມີນ້ອງບອງກັບນ້ອງອຳພອນ. ເອົາ ເບົາໂກ ຂອບໃຈ ໄດ້ ຮັບແລ້ວ ເກັບມ້ຽນເດີ ອັນນີ້ເພິ່ນຂຽນໄວ້ໃນໜັງສືນີ້ເດ້ ເພິ່ນເອງບໍ່ ຂຽນ ເພິ່ນເອງເລີຍ ຂຽນມາແຕ່ພຸ້ນ. ໂອ້ ຄົນລາວບໍ່ ຫຼືຄົນໄທ? ເພິ່ນເປັນຄົນລາວ. ອໍ ເພິ່ນຝາກມາແຕ່ພຸ້ນ ເພິ່ນຂຽນແບບນີ້ເລີຍ ທຸກຄົນເລີຍ ເພາະວ່າຢ້ານມາເຫັນລາວຂຽນພາສາລາວ ພີ່ນ້ອງເອີຍ ນີ້ ເຫັນຂຽນພາສາລາວ ໜ້າຈະແມ່ນຄົນລາວເນາະ. ຄົນລາວ ຄົນລາວ ເພິ່ນເປັນຄົນລາວ. ຂອບໃຈເດີ ລາວຊື່ຈັ່ງໃດ? ເພິ່ນບໍ່ໄດ້ປະສົງອອກ. ໂອເຄ ພີ່ນ້ອງ ຕອນນີ້ກະຍັງຢູ່ທີ່ບ້ານເບົາເມກຄືເກົ່າ ຢູ່ທີ່ອານາຈັກ ຫຼືວ່າດິນໃໝ່ຂອງເບົາຕຽງ ພີ່ນ້ອງເນາະ. ສຳລັບຄລິບນີ້ ເບົາຕູນກະຕັ້ງໃຈຈະໄປຫາເບົາໂກ ພີ່ນ້ອງເອີຍ ເພາະວ່າເບົາຕູນ ຖ້າພໍ່ແມ່ພີ່ນ້ອງຈື່ວ່າມື້ນັ້ນ ເບົາຕູນໄດ້ໃຫ້ເງິນ ຫຼືວ່າໃຫ້ລາງວັນ ຫຼືວ່າໃຫ້ຂອງຂວັນທາງທີມງານ ກໍນັ້ນລະ ກໍຄືຂອງເບົາໂກ ພີ່ນ້ອງເອີຍ. ບັດນີ້ກໍໄປເບິ່ງ ໄປຮັບໄປຊົມເບິ່ງນຳກັນ ທາງເບົາໂກເພິ່ນເປັນຈັ່ງໃດ. ແຕ່ວ່າກ່ອນໄປຫາເບົາໂກ ກໍກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຢ່າລືມຮັບຊົມອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ໄປ ພີ່ນ້ອງເອີຍ ໄປຫາເບົາໂກ ແລ້ວກໍທີມງານຢູ່ຫັ້ນແຫຼະ ກະເຮັດຄົນຟືນຄືເກົ່າ ຄົນໄມ້ນັ້ນລະ. ທາງຊ່າງແດງເພິ່ນກະຕັດໃຫ້ ເພາະວ່າເບົາໂກເພິ່ນວ່າເພິ່ນຊິເອົາໄມ້ໄປເຮັດຟືນວ່າຊັ້ນ. ກະຄະແນນເພິ່ນຢູ່ບ້ານ ຢູ່ກັບບ້ານນີ້ແຫຼະ ເພິ່ນໄດ້ເອົາລົດຕອກໆມາຂົນກໍໄດ້. ຖ້າເບົາຕູນຢູ່ໃກ້ໆນະ ເບົາຕູນກໍຢາກໄດ້ຄືກັນ ຟືນ. ໄປ ນີ້ພີ່ນ້ອງເອີຍ ຖ່າຍໄປຖ່າຍມາ ຮູ້ສຶກດີໃຈແທນເບົາຕຽງເພິ່ນພີ່ນ້ອງ ເພາະວ່າໄດ້ດິນງາມ ດິນງາມແບບງາມແຮງເລີຍ. ຫີນກໍບໍ່ໄດ້ໃຫຍ່ ຫີນນ້ອຍໆ ສ່ຳນີ້ນີ້ ປູກກາເຟເໝາະເລີຍພີ່ນ້ອງ ຄັກເລີຍປູກກາເຟ. ຫ້ວຍ ມີຫ້ວຍ ມີລຳທານ ໂອ້ຍ ຄັກນີ້ ນ້ຳຫ້ວຍກໍໃສໆ ນີ້. ຟາກເບື້ອງນັ້ນອາດຈະເປັນດິນເຂົາເຈົ້າ ພີ່ນ້ອງ ດິນເຂົາ ຟາກເບື້ອງນັ້ນ ນີ້. ນ້ຳກໍໃສ ພີ່ນ້ອງເອີຍ ຖ້າມີປານີ້ເຫັນຮອດປາເລີຍ ນ້ຳນີ້. ນີ້ ໃສ່ໆ ໄປເບິ່ງທາງທີມງານ ແລ້ວກໍເບົາໂກ. ກໍມື້ນີ້ເບົາຕູນມາຄົນດຽວ ປົກກະຕິກໍໄປນຳເບົາເຈັບເພິ່ນ ແຕ່ເບົາເຈັບເພິ່ນໄປໂຮງໝໍ ກັບຄ່ຳບໍ່ໄດ້ ມາຄົນດຽວພີ່ນ້ອງ ເບົາຕູນກໍຊິໄດ້ກັບໄວ. ສະບາຍດີເດີ ສະບາຍດີ. ໂອ້ ເຮັດວຽກແມ່ ຮະ ເຮັດວຽກແມ່ ສ້າງຄອບຄົວໃໝ່ ເພິ່ນບໍ່ຢາກໃຫ້ເຮັດ. ອາລີ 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 ເຫັນບໍ່ ມາເບິ່ງນີ້ໄດ້ຢູ່ ແຕ່ວ່າຈັບບ່າຍບໍ່ໄດ້ ບໍ່ທັນໄດ້ຫັ້ນນະ. ບໍ່ຊາວນາບໍ່? ໂອ້ຍ ເບົາໂກ ປາດໂທ້ ແຮງໆ ອີ່ຫຼີ ແຮງໆ ອີ່ຫຼີ ເບົາໂກ. ອ້າຍແດງກໍກຳລັງຕັດ ແລ້ວກໍທາງນີ້ຂົນ. ອີຫຍັງ? ຍັງ? ແມ່ນຫຍັງນີ້? ມີລາຄາບໍ່? ຢູ່ນີ້ຄັນຂາຍໄດ້ເທົ່າໃດນີ້? ໄດ້ບໍ່ 10 ພັນ? ບອງເຫຼົ້າ ຈະບອງເຫຼົ້າຢ່າງດຽວ ດີຢ່າງອື່ນບໍ່ດີເນາະ ດີຫືດ. ໂອ້ ແມ່ນກິນໃຫ້ເກີດຄື ຢູ່ບ້ານນີ້ເຂົາຊື້ໄດ້ໄໝ? ຊື້ໂດຍ ເຂົາເຮັດອັນນັ້ນ ເຮັດຖ່ານ. ໄມ້ອັນນີ້ບໍ່? ໄມ້ອັນນີ້ແລ້ວບໍ່ ເພິ່ນເຮັດຖ່ານ? ເຮັດຖ່ານເຮັດຫຍັງໄດ້ໝົດ. ຂອງເດືອຍກໍຄືກັນນີ້ ອັນນັ້ນແມ່ນແຫຼະ. ຢູ່ບໍລິສັດກາເຟຢູ່ບ້ານນ້ອງເພິ່ນກໍຊື້ໄມ້ ເພິ່ນເຮັດຟືນ ແລ້ວກໍໄປອູດກາເຟ ເພິ່ນອູດກາເຟ. ໄດ້ແລ້ວຄັນໜຶ່ງ ບ່າວໂກ ໄດ້ລົດ ໄດ້ຟືນຄັນໜຶ່ງແລ້ວ. ໂອ້ຍ ຄວາຍໂຕໜຶ່ງນີ້ມັນອີປຸ້ຍລົດຕູດ ຄວາຍໂຕໜຶ່ງເປື່ອຍໝົດ. ບໍ່ເຫຼືອດອກ ຊິເອົາກໍເອົາໂລດ ຄືນກໍໄດ້ແຫຼະ ເອົາເມືອໂລດ. ຊາວດັກຈຶງຕົວະເຂົາເລື້ອຍໆຢູ່ນະ. ໂອ້ໂຈ້ ມື້ນັ້ນ ມື້ນີ້ ມື້ນີ້ ມື້ນັ້ນ. ບ່າວຕູນເປັນໝູ່ລາວ ລາວບໍ່ຮູ້ຫຍັງເລີຍ ບໍ່ຮູ້ເລື່ອງ ລາວບໍ່ບອກ ມີຄວາມລັບ. ຄຸນມີຄວາມລັບໃຊ່ໄໝ? ມີ. ບ່າວໂກມີຄວາມລັບເດີ ບ່າວໂກເດີ. ຄວາມລັບອີ່ຫຍັງ? ມີຫັ້ນແຫຼະ ຄວາມລັບ ຄວາມລັບທີ່ບໍ່ຢາກບອກໝູ່ຄູ່. ມາສອງເທື່ອ. ເອົາ ຄິດວ່າມາສາມຄົນບໍ່ແມ່ນເນາະ? ສີ່. ຖາມວ່າຊື້ໝາກຫວີດໄກ່ງານກໍໄດ້ເດ້. ຢອກອ້າຍແໜງເຈົ້າ. ຄັກໆໆ ໄດ້ແລ້ວບໍ່ບັດນີ້? ຮະ? ຕິດແລ້ວນະ? ບໍ່ໄດ້ເອົາໂສ້ຊອຍມາເນາະເວີຍ ບໍ່ມີໂສ້ຊອຍ. ພຸ້ນ ອ້າຍແໜງ ຕິດໃຫ້ມັນໄດ້ຄືບາດດຽວ. ສະບາຍດີເດີອ້າຍແໜງເດີ ສະບາຍດີເດີ. ເຈົ້າ ມາໃສນີ້? ໂອ້ ມາແຕ່ບ້ານເລີຍຫວານີ້? ອໍ ເພາະວ່າປານນີ້ເຫັນໜ້າບ່າວຕູນແລ້ວ. ໂອ້ ຢ່າເວົ້າຈັ່ງຊັ້ນ ອ້າຍແດງວ່າຢ່າເວົ້າຈັ່ງຊັ້ນຕິ ຂ້ອຍກໍຢາກເມືອຄືກັນເດ້ບັດນີ້. ອອກມາແລ້ວອ້າຍເມືອອີກເດ້. ເຈົ້າຜູ້ບໍ່ຢາກເມືອຈົ່ມຄູ່ມື້ ຢູ່ນີ້ ຊົມວ່າຊາຍໂສດ. ເພິ່ນວ່າມີຜູ້ສາວແລ້ວເດ້. ມາເລີຍ ມາເລີຍ ມາເລີຍ. ບໍ່ໄດ້ແລ້ວ ໃຈຄັນບໍ່ໄດ້ແລ້ວ ຕັ້ງໃຈເອົາມາແຕ່ບ້ານ. ມາສອງເຄື່ອງຍັງບໍ່ໄຫວບໍ່ນີ້. ຊິໄດ້ແລ້ວ ເອີ. ເພິ່ນເອົາຈັກມາສອງເຄື່ອງພີ່ນ້ອງ ເພື່ອໃຫ້ມັນໄວແດ່ຈັກໜ້ອຍ ແຕ່ວ່າປົກກະຕິອ້າຍແດງເພິ່ນຕັດແຕ່ເຄື່ອງດຽວ. ຄືເດ້ເນາະ ບ້ານກະຕູນນະ. ແມ່ນບໍ່? ພໍ່ບ້ານບ້ານກົງຕູນ ເອີ ເຈົ້າ ພໍ່ບ້ານບ້ານກົງຕູນບໍ່ທຳມະດາເດີ. ບໍ່ ຫົວໜ້າຄຸມງານນີ້ ຫົວໜ້າຄຸມງານ ອ້າຍຫວຽດ ອ້າຍຫວຽດນີ້ ອ້າຍຫວຽດ ອ້າຍຫວຽດມາຄຸມງານ. ໂອ້ ຈົນສອງຄັນ ລົດສິງເນາະ ເອົາລົດກຳນັນ. ໂອ້ ມາກົວໄປກອງຢູ່ເຮືອນນີ້. ເຈົ້າກໍມາເອົາມື້ອື່ນ. ນີ້ ເຟືອນບ່າວໂກ. ມັນຈະເດິກເດີ. ບ່າວໂກຕື່ນແຕ່ເຊົ້າແລ້ວ ບ່າວໂກ. ບໍ່ຊັ້ນນີ້ບ່າວຕູນມາກ່ອນເດ້. ຄັກເດີ ໂອ້ໂຫ ຂີ້ດິນນະ ຂີ້ດິນນະ ຕະກູດເດ້ ມັນຫຼາຍຢູ່ນີ້ ເກັບໄໝ? ໄປເກັບເມືອເນາະ ກະເປົານ້ອງ. ແມ່ນບໍ່? ເປັນຈັ່ງໃດບ່າວໂກ ເມື່ອຍບໍ່? ເມື່ອຍກະ ເມື່ອຍຄຸ້ມຄ່າແລະໄດ້ຟືນເນາະ. ໄດ້ຟືນເດ້ ຈັກໜ່ອຍເມືອເຮືອນນີ້ແມ່ຊິວ່າ ອ້າວ ລູກຊາຍຂ້ອຍ 10 ປີສີ່ຊາດບໍ່ເຄີຍຕັດຟືນມາໃຫ້ ມືແຫຼກເລີຍ. ກໍບໍ່ແມ່ນເຮົາດອກ ຕັດເຈົ້າ. ວ່າ 10 ປີສີ່ຊາດບໍ່ເຄີຍເອົາຟືນມາເຮືອນ. ມີງານເດ້. ຊິມີງານບໍ່? ບໍ່ ບໍ່ມີງານດອກ. ງານໄທຊ້ຳບ່າວໂກນີ້ບໍ່ມີແລ້ວ. ປະເທດນັ້ນນະ ເດີນເອົາຈັກມາກໍໄດ້ຕັດເລີຍ ກໍກະຖິ້ມຊື່ໆເລີຍ. ບໍ່ ກະຖິ້ມຊື່ໆນີ້. ເອົາຊະ. ບໍ່ ຄັນຢູ່ໃກ້ເອົາຄືກັນ ແຕ່ມັນໄກ ເຮົາມີລົດແດ່. ນີ້ໃກ້ໆກັນ. ນີ້ໃກ້ ໃກ້ສຸດໝູ່ເລີຍ ນີ້ແຫຼະ ໃກ້ສຸດໝູ່. ເອົາບໍ່ ເອົາພື້ນນີ້ນະ ຫຼາຍກໍຫຼາຍ ຊາວບ້ານມາຕັດເອົາ ມາ ຊາວບ້ານມາຕັດ. ໃຫ້ເຂົາມາຕັດ ໃຫ້ເຂົາມາ ບ້ານຕົ້ນເທິງນັ້ນແຫຼະ ເພິ່ນຢູ່ເທິງ ຢູ່ເທິງກໍລົງກົດເນາະ. ໄດ້ບໍ່? ຕົວໃຫຍ່ເດ້. ແບບວ່າດຸດແຕ່ຫັ້ນໃສ່ນີ້ເລີຍ. ມັນມີຕົ້ນໄມ້ຕົວໃຫຍ່. ນີ້ສະໝາກເຂືອ ໄປຕິ ດຽວລອເກັບໝາກເຂືອກ່ອນ. ເຂືອໃດ ເຂືອຍາວບໍ່? ເຂືອສັ້ນ ເຂືອຈຳ. ໂອ້ ໂອ້ ຜັກກູດ ຜັກກູດຫຼາຍເດ້. ມາລອບໜ້າກ່ອນ ຊິມາເກັບຜັກກູດ. ມາທະເລເປັນໜອງບໍ່ໄດ້ຕະກີ້. ຮະ? ເປັນໜອງບໍ່? ເອີ ເປັນໜອງບໍ່? ເອົາເວີຍ ບໍ່ໄດ້ຍິນສຽງເຈົ້າ. ນີ້ບ່າວໂກ້ກໍເອົາບໍ່ນີ້? ເອົາຄືກັນເດ້ ເຮົາກໍ ນີ້ ຄຽງ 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 ເອົາໄວ້ນີ້ກ່ອນ ຈັກໜ່ອຍຈຶ່ງເອົາ. ແຕ່ກຳລັງຕັດ ໄອ້ແດງເພິ່ນຕັດຄຽງໃຫ້. ທາງໄທມີບໍ່ນີ້? ມີເລີຍ ຜັກກູດ. ແມ່ນບໍ່? ພາສາໄທເອີ້ນຜັກອີກູດ. ແມ່ນບໍ່? ແມ່ນ. ແຊບລະ ກິນດິບກໍໄດ້. ບໍ່ແມ່ນ ບໍ່ແມ່ນ ທາງລາວເອີ້ນຜັກກູດ. ຝັ່ງໄທເອີ້ນຜັກຍ່ອງ ຜັກຍ່ອງ. ແມ່ນບໍ່? ແມ່ນ ຜັກຍ່ອງ. ຮູ້ມາແຕ່ໄທ. ເອົາ ກູດນີ້ ກູດ ຜົມກູດນີ້ ພາສາລາວຜົມກູດເນາະ. ພາສາໄທແນວໃດ? ຜົມຍ່ອງ. ບໍ່ຮູ້ແລ້ວ. ເອີ ນັ້ນແຫຼະ ອັນນີ້ຜັກຍ່ອງ ນະ. ໃຜຮູ້ວ່າຜັກອີ່ຫຍັງນີ້ບອກແດ່ເດີ. ຜັກກູດນ້ຳນະ. ຢູ່ຕາມຫ້ວຍຕາມຮ່ອງນີ້ແຫຼະ. ນີ້ມະເຂືອ. ເອີ ມື້ວານຂ້ອຍເກັບ ເກັບເມືອ ບໍ່ແມ່ນເລີຍ ເກັບເອົາເມືອ ເອີ ມື້ວານນັ້ນແຫຼະ ແມ່ນລະ ມື້ວານນີ້ ຈົນລືມວ່າຕົວເອງມາ. ນີ້ໆ ທາງ ສະແດງວ່າປ່າກາເຟໄດ້ຢູ່ນີ້ເນາະ. ປ່າກາເຟຕະກີ້ ສວນກາເຟເຂົາ. ນີ້ ເມື່ອກີ້ໄອ້ແດງກໍກັບມາເກັບຄືກັນ. ໂອ້ ໝາກຫຼາຍເດີ ໂອ້. ມື້ນັ້ນຂ້ອຍເກັບກະເບົາໜຶ່ງແຮງຫຼາຍ ແຕ່ວ່າຜູ້ລະກະຕ່າໂລດ. ສະແດງວ່າເພິ່ນເຮັດຂາຍນີ້. ອີ່ຫຍັງ? ພິ່ນເຮັດຂາຍເນາະ. ອັນນີ້ນະບໍ່? ແມ່ນ ແຕ່ກີ້ເພິ່ນເຮັດຂາຍ. ເອົາເຄືອເພິ່ນ ເພິ່ນເຮັດຂາຍພີ່ນ້ອງເອີຍ. ບໍ່ໄດ້ເອົາຖົງຢາງມາ. ໂອ້ ໃສ່ເສື້ອແລ້ວກໍແຫຼະ. ໃສ່ເສື້ອບໍ່? ໂອເຄ ໂອເຄ. ແຕ່ວ່າບາງໜ່ວຍກໍແກ່ແລ້ວ ແຕ່ເອົາເມືອເຮັດອັນນັ້ນນະ. ອ້ອມ ບໍ່ ເອາະ ອີ ອັນນັ້ນນະ ປົ່ນຫັ້ນ. ເອີ ປົ່ນ ເຫັນວ່າຊິມາເຮັດອັນ ຊິມາຈ້ຳກ້ອຍ ກ້ອຍປາ. ເອົາເມືອປົ່ນ ຕົ້ມ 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 ຕົ້ມແລ້ວກະປອກເປືອກຕຳ ໃສ່ເກືອແປ້ງນົວ ແຊບຈ້ອຍ. ໄປໃສມື້ອື່ນບໍ່ໂກ? ຮະ? ໄປໃສມື້ອື່ນ? ມື້ອື່ນບໍ່? ບໍ່ທັນຮູ້ຄືກັນ. ຍັງຊິມານີ້ບໍ່? ຖ້າເບິ່ງທັນແລ້ວກະໄດ້ມາ ຖ້າບໍ່ທັນແລ້ວກະມາ. ເພາະວ່າຢາກນັດໃຫ້ບ່າວເຈັບຫັ້ນນະ. ນັດອີ່ຫຍັງ? ວ່າ ເພາະວ່າລາວໄດ້ມີງົບ ງົບຜູ້ໃຫຍ່ເພິ່ນໃຫ້ ແລ້ວກະຜູ້ໃຫຍ່ໃຫ້ລ້ຽງທີມງານ ແລະຍາມໃດ ຍາມໃດທີມງານກໍບໍ່ເຄີຍຄົບຈັກເທື່ອ. ໂອ້ ໂອ້ ຄັນບໍ່? ຄັນ. ຕຸ່ມ ກະຊິເປັນຫຍັງ ຈັກໂມງລະ? ເອີ ແລ້ວຈຶ່ງວ່າ ຄັນບ່າວໂກວ່າວ່າງກໍຊິໄດ້ນັດກັນອີກຕື່ມ ເພາະວ່າເມື່ອວານນີ້ທັນແຕ່ບ່າວຕູນ ບ່າວນົງ ບ່າວເຈັບ. ມື້ວານນີ້ບໍ່? ແມ່ນ ມື້ວານ ແຕ່ວ່າຫຼາຍບ່າວບໍ່ທັນ ໂດຍສະເພາະບ່າວໂກ. ໃຜແດ່ ເພິ່ນໃຫ້ໄປ ໃຜແດ່? ກໍທີມງານນັ້ນແຫຼະ ມີໃຜແດ່ ແລ້ວແຕ່ບ່າວເຈັບເພິ່ນຊິຊວນໃຜ ສາວນິດ ສາວໜູນາບໍ່ ບ່າວຊາຍ. ແນວນັ້ນບໍ່? ໄປກິນຫຍັງລະບັດນີ້? ແລ້ວແຕ່ເລີຍ ແລ້ວແຕ່ຢາກກິນຫຍັງ ເພາະວ່າງົບກໍປະມານລ້ານປາຍນັ້ນແຫຼະ. ອໍ 70 ດອນ ປະມານເທົ່າໃດ? ປະມານລ້ານຫ້າ ລ້ານຫົກ ລ້ານຫ້າ. ໄປກິນອັນນັ້ນແຫຼະ ກິນດາດບໍ່? ໝູກະທະ ໄປກິນ ຢູ່ໃສ? ກິນຊີ້ນດາດ ຊີ້ນດາດ ງ່າຍໆ ກໍຊີ້ນດາດເລີຍ. ເຮົາບໍ່ໄດ້ເຮັດຫຍັງເນາະ. ແມ່ນ. ເຮົາມີແຕ່ໄປນັ່ງກິນ ແງບໆໆໆ ຢູ່ຫັ້ນ. ຫຼືບໍ່ ຖ້າແຕ່ງຟາມເຂົາກໍປິດຕິ ແມ່ນບໍ່? ເພິ່ນປິດບໍ່? ກໍຂ້ອຍເຫັນເຂົາແຈ້ງການ. ເອີ ເພິ່ນປິດສະເພາະໂຮງແຮມຕິ. ແມ່ນຊັ້ນບໍ່? ປິດສະເພາະໂຮງແຮມ ເພິ່ນຊິບູລະນະ ເພິ່ນຊິຣີໂນເວດໂຮງແຮມ. ພຸ້ນໆ ກົກພຸ້ນ ບໍ່ໂກຫຼາຍ. ມື້ອື່ນວັນເສົາ ແມ່ນບໍ່? ແມ່ນບໍ່ ວັນເສົາເດີ? ແມ່ນແຫຼະ. ມື້ນີ້ ວັນສຸກ. ວັນສຸກ. ໄປລະ ໄປຈັກໂມງມື້ນີ້? ກະວ່າຊິໄປ ຄາດເຊົ້າ ຈຶ່ງເຊັດກັນໃນກຸ່ມ. ຄັນບໍ່ໂກວ່າມື້ທັນ ມື້ອື່ນທັນກໍເຊັດໃນກຸ່ມວ່າ ໄປຫາເຮັດວຽກກ່ອນບໍ່ ກາງເວັນ ແບບຄືວຽກເຮົາໄປຖ່າຍຄລິບຫັ້ນນະ. ເຮົາກໍໄປລໍຖ່າຍຄລິບກ່ອນ ໃຫ້ໄດ້ຄົນລະຈັກຄລິບສອງຄລິບ ກໍຕອນແລງຈຶ່ງໄປ. ແມ່ນ. ຖ້າສົມມຸດເຮົາຊິໄປໝົດມື້ເລີຍ ໄປກິນເຂົ້າຫັ້ນກະ ເຮົາກໍເສຍວຽກເຮົາ. ແມ່ນ. ນັ້ນນະ. ໄປປະມານ 3-4 ໂມງນີ້ກໍໄດ້. ກໍກິນ ໄປ 3-4 ໂມງ. ຊີ້ນດາດພຸ້ນ. ແຕ່ວ່ານ້ອງເປັດເພິ່ນບໍ່ປິດ ກໍເຂົ້າຫັ້ນເລີຍກໍແລ້ວ ໄດ້ບໍ່? ກໍໄດ້ຄືກັນ ຊີ້ນດາດກໍໄດ້ຄືກັນ. ຕົວໃດກໍໄດ້ເບິດ ແລ້ວແຕ່ບໍ່ເຈັບພາໄປ. ຕອນນັ້ນຫັ້ນ ພາໄປໃສກໍໄປ. ໄປ ພໍແລ້ວ ບໍ່ ກໍຄິດວ່າຈະພໍແລ້ວ ເຈົ້າກິນຕົວນັ້ນ. ຂ້ອຍຊິໃຫ້ເຈົ້າ. ໃຫ້ເຮົາ? ເອີ. ຂ້ອຍເອົາແລ້ວວານນີ້ນີ້. ຄືດີແທ້. ເອົາ ບໍ່ ບໍ່ແມ່ນອັນນັ້ນເດ້. ຖ້າວ່າຕົວນັ້ນເຂົາກໍດູດຖິ້ມຊື່ໆ. ໂອ້ ຂອງໃຜ? ເອີ ຂອງເຈົ້າຂອງເດີມເນາະ. ຂອງເດີມ. ອັນນີ້ເອົາໄປປູກໄດ້ເດ້ເນາະ. ໄດ້. ບໍ່ຮູ້ວ່າເກີດຫຼືບໍ່ ໜ້າຈະເກີດ. ເຮົາປູກນີ້ບໍ່ເກີດເດ້. ໄປ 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 ໄປ. ເສຍດາຍເອີຍ. ໄປຫາໝ່ອງນັ່ງຫຼິ້ນກ່ອນ. ເຫັນແລ້ວກໍຢາກອັນນີ້ເລີຍ. ຈະເກັບ ຈະເກັບໄວ້ໃຫ້ເຈົ້າ ຂ້ອຍບໍ່ເອົາ ຂ້ອຍເອົາແລ້ວວານນີ້. ເອົາກະພໍ່ແມ່ກະມີແຕ່ພໍ່ຢູ່ເຮືອນ ແມ່ລະເມືອດາກຈຶງ. ຂອບຄຸນຫຼາຍໆ ບ່າວໂກ. ແມ່ເຂົາເມືອດາກຈຶງມື້ນີ້ນີ້. ບໍ່ມີໃຜຢູ່ເຮືອນເລີຍ ມີແຕ່ຂ້ອຍກັບນ້ອງ. ໂອ້ ຄັກສຸດ. ຊິກັບປ່າກ່ອນເດີ ມັນ ໄປຄ່ຳລົງແລງ ຄ່ຳລົງແລງແລ້ວ ລູກເມຍຖ້າ. ໂອເຄ ໂອເຄ. ໄປຄ່ຳມາມືດບໍ່ໄດ້ດຽວນີ້. ຄືວ່າແຫຼະ. ເອີ ເນາະ ມັນຮອດເວລາແລ້ວ. ໂດຍ ຮອດເວລາເມືອແລ້ວເດ້. ໂດຍໆ. ບໍ່ໄດ້ຊ່ອຍຫຍັງເດ້. ຂອບອົກຂອບໃຈ. ໂດຍ ດຽວຖ້າໄດ້ມາມື້ອື່ນມື້ຮື ດຽວຊິຖາມບ່າວເຈັບເພິ່ນ ຊິໄດ້ມາກໍຊິໄດ້ ກໍຊິເບິ່ງນຳຄລິບພຸ້ນລະ ຊິຕິດຕາມເບິ່ງວ່າບ່ອນໃດທີ່ໜ້າ ບ່ອນຊິຊ່ອຍບໍ່ ຄືຈັ່ງຊີ້ບໍ່ຮູ້ຊິຊ່ອຍຫຍັງ. ທາງເພິ່ນເຮັດເບິດແລ້ວ. ເອີ ກັບກ່ອນເດີ. ໂດຍໆ ຂອບອົກຂອບໃຈ. ຂອບໃຈຄືກັນ. ໂດຍ ໂອເຄ ໂອເຄ. ນີ້ທາງລົດເພິ່ນກໍຍັງປັບດິນຢູ່ພີ່ນ້ອງ. ໄປຫາບ່າວໂກພຸ້ນ ເພິ່ນກຳລັງລໍຖ້າຢູ່ພີ່ນ້ອງເອີຍ. ເພິ່ນ ບ່າວໂກກໍຊິບໍ່ຮູ້ດອກວ່າບ່າວຕູນຊິເອົາຫຍັງໃຫ້. ໄປ ໂອເຄພີ່ນ້ອງເອີຍ ຕອນນີ້ກໍມານັ່ງກັບບ່າວໂກ ຊົນນະບົດ ສປປ ຫວຽດ ອີກຄັ້ງໜຶ່ງພີ່ນ້ອງ. ຫວຽດແລ້ວບໍ່ນີ້? ອ້າວ ຫວຽດແລ້ວເນາະ. ຕອນນັ້ນເຂົາໄປຈີນ. ອ້າວ ຫວຽດເລີຍ. ມາໄດ້ຫວຽດນີ້ແຫຼະ. ຈາກຈີນ. ເອີ ຈາກຈີນໄປເປັນຫວຽດ ຈາກຫວຽດໄປເປັນຫຍັງອີກບັດນີ້ນີ້? ເປັນລາວບັດນີ້ ສອງແທ້ເລີຍ. ເອີ ມື້ໃດຊິມາເອົາຟືນຫັ້ນ? ຮະ? ມື້ອື່ນບໍ່? ບໍ່ທັນຮູ້. ຟືນຫັ້ນ ເພາະວ່າມື້ອື່ນກະບາງທີກະຊິມາທາງນີ້ຫັ້ນ. ທາງນີ້ບໍ່? ເອີ ເພາະວ່າຢ້ານອ້າຍແດງເພິ່ນບໍ່ເອົາອອກລົງລຸ່ມຫັ້ນເດ້. ຊິເອົາອອກເອງຫັ້ນນະ. ຕ້ອງຢູ່ລຸ່ມຫັ້ນ. ແມ່ນ ຕ້ອງຢູ່ລຸ່ມຢູ່ຫົວຫັ້ນນະ. ເພາະປະຢູ່ຫັ້ນ ຢ້ານລົດໂຕນີ້ມັນທຸຍ. ມື້ນີ້ໜ້າຈະບໍ່ຮອດດອກ ເພິ່ນທຸຍຮອດໜ້າ. ບໍ່ຮອດມື້ນີ້. ຈັກມື້ແລ້ວນີ້? ຫາກະມາມື້ນີ້ນີ້ແຫຼະ. ມື້ນີ້ບໍ່? ແມ່ນ ຫາກະມາມື້ນີ້. ໂອເຄພີ່ນ້ອງເອີຍ ກະເວົ້າແລ້ວມັນຍືດມັນຍາວພີ່ນ້ອງ ທີ່ສຳລັບຄລິບນີ້ ບ່າວຕູນກະຕັ້ງໃຈມາຫາບ່າວໂກເພິ່ນຢູ່ທີ່ອານາຈັກ ຫຼືວ່າດິນໃໝ່ຂອງບ່າວຕຽງເພິ່ນເນາະ. ແຕ່ທີແລກກະບ່າວຕູນວ່າຊິໄປຫາຢູ່ເຮືອນເພິ່ນ ຊິໄປອັບເດດເບິ່ງເຮືອນເບິ່ງຊານ ເບິ່ງເຮືອນຊານເພິ່ນ. ຮອດໃສແລ້ວເຮືອນຊານ? ກະຄືເກົ່າ ບໍ່ທັນໄດ້ເຮັດຫຍັງນະ ບໍ່ໄດ້ອັນນີ້ເລີຍ ບໍ່ໄດ້ສ້ອມແຊມອີ່ຫຍັງເລີຍ ຍັງຄືເກົ່າ ແບບເກົ່າເບິດ ຕັ້ງແຕ່ປີບ່າວຕຽງລາວຖ່າຍຫັ້ນ ຍັງຄືເກົ່າແບບນັ້ນແຫຼະ ບໍ່ທັນມີງົບ. ເພາະວ່າກາເຟກະຫາກະສີມື້ຊືນ ມື້ວານມື້ຊືນນີ້ແມ່ລາວສີ ນີ້ແມ່ລາວກະເມືອບ້ານ ເມືອດາກຈຶງ ຈັກເມືອອີ່ຫຍັງບໍ່ຮູ້ຄືກັນ ເມືອກັບພວກເອື້ອຍນີ້ແຫຼະ ມື້ເຊົ້ານີ້ເຂົາເມືອ. ເມືອແລ້ວກໍພໍດີເອົາຈັກສະຕິນຫັ້ນມານີ້ ແຕ່ຄັນບອກກໍຊິເອົາເມືອມື້ນີ້ເລີຍແຫຼະ ຟືນຫັ້ນ ແຕ່ນ້ອງລາວບໍ່ຢູ່ບັດນີ້. ບໍ່ມີລົດ. ນ້ອງຊາຍຜູ້ຂັບລົດບໍ່ຢູ່ບັດນີ້. ແຕ່ເຮົາບໍ່ຊຽນນີ້ຂັບລົດ ກຳນັນ. ກຳນັນເນາະ. ແມ່ນ ເພາະວ່າຢູ່ເຮືອນກໍມີແຕ່ຜູ້ດຽວນັ້ນແຫຼະຂັບ. ຂັບໄດ້ໄປຮອດໄປສວນ. ໂອເຄພີ່ນ້ອງເນາະ ກະຢ່າງທີ່ບ່າວຕູນຢາກໃຫ້ພໍ່ແມ່ພີ່ນ້ອງລຸ້ນກັນວ່າແມ່ນຂອງຜູ້ໃດພີ່ນ້ອງ ທີ່ມາມື້ນີ້ກະຊິເອົາ ຈັກຫຍັງ ຈັກບໍ່ ເອີ ຫຍັງ ອ້າວ ຊື້ໄປໃສ່ເຖາະ. ຫຍັງ? ຮະ? ຄັນເດ້ ຂອງຂວັນເດ້. ຂອງຂວັນຫຍັງ? ໂອ້ຍ ຂອງຂວັນ ນີ້ຮະ. ເຮີ້ຍ ເບື້ອງນີ້ ແຕ່ວ່າເບື້ອງນີ້ ເວີຍ ເງິນ ເງິນ ເງິນຜູ້ໃຫຍ່ເພິ່ນຝາກມາໃຫ້ດົນແລ້ວ ຕັ້ງແຕ່ເກືອບວ່າໄດ້ເດືອນແຫຼະ ແຕ່ດ້ວຍຄວາມວ່າບ່າວຕູນກັບນ້ອງບອງໄປຫາສູ່ກັນບໍ່ໄດ້ໃນຊ່ວງນັ້ນ ກໍເລີຍວ່າມັນຄ້າງ ມັນຄ້າງເງິນຈຳນວນນີ້ ກໍເລີຍປະໄວ້ກ່ອນ. ບ່າວຕູນຄິດວ່າຈັ່ງໃດກໍຕ້ອງໄດ້ ຈະຊ້າຫຼືໄວກໍໃຫ້ຢູ່ດີຫັ້ນນະ. ເງິນຈຳນວນນີ້ແມ່ນຜູ້ໃຫຍ່ເພິ່ນໃຫ້ເປັນເງິນ ບໍ່ຮູ້ດອກພາສາໄທ ແຕ່ພາສາລາວຈະເອີ້ນວ່າເປັນເງິນກະເປົາ. ອໍ ເງິນມູນຊະ. ເງິນແຮ່. ຮະ? ເງິນແຫ່ ເງິນກະເປົາ ເງິນແຫ່ ເງິນກະເປົາ ຈຳນວນ 2 ດອນ. ເງິນລາວເທົ່າໃດ? ເງິນລາວບໍ່ຮູ້. ໂອ້ໂຫ ໂອ້ ເພິ່ນມອບໃຫ້ທຸກຄົນເລີຍ ທີມງານລາວໃຕ້ ໂດຍສະເພາະ ມັນຈະມີບ່າວຕູນ ບ່າວໂກ ບ່າວອານົງ ບ່າວເຈັບ ບ່າວຝົນ ເພິ່ນໃຫ້ ຜູ້ຍິງກໍຈະມີນ້ອງບອງກັບນ້ອງອຳພອນ. ເອົາ ບ່າວໂກ ຂອບໃຈ. ໄດ້ ຮັບແລ້ວ ເກັບມ້ຽນເດີ ອັນນີ້ເພິ່ນຂຽນໄວ້ໃນໜັງສືນີ້ເດ້. ເພິ່ນເອງບໍ່ຂຽນ? ເພິ່ນເອງເລີຍ ຂຽນມາແຕ່ພຸ້ນ. ໂອ້ ຄົນລາວບໍ່ ຫຼືຄົນໄທ? ເພິ່ນເປັນຄົນລາວ. ອໍ ເພິ່ນຝາກມາແຕ່ພຸ້ນ ເພິ່ນຂຽນແບບນີ້ເລີຍ ທຸກຄົນເລີຍ. ເພາະວ່າຢ້ານມາເຫັນລາວຂຽນພາສາລາວ ພີ່ນ້ອງເອີຍ ນີ້ ເຫັນຂຽນພາສາລາວ ໜ້າຈະແມ່ນຄົນລາວເນາະ. ຄົນລາວ ຄົນລາວ ເພິ່ນເປັນຄົນລາວ. ອໍ ຂອບໃຈເດີ. ລາວຊື່ຈັ່ງໃດ? ເພິ່ນບໍ່ໄດ້ປະສົງອອກນາມ. ອໍ ກໍມີແຕ່ວ່າໃຫ້ບ່າວໂກຂອບບຸນຂອບຄຸນເພິ່ນ. ໂດຍນະ ເອີ້ນເພິ່ນວ່າລຸງກໍໄດ້. ໂດຍ ລຸງ ເພິ່ນຢູ່ປະເທດໃດ? ເພິ່ນຢູ່ປະເທດແຄນາດາ. ແຄນາດາ ເປັນຄົນລາວ. ອໍ ໂດຍ ແລ້ວກໍບອກຂອບໃຈທາງເພິ່ນ. ໂດຍ ຈັ່ງໃດກໍບ່າວໂກຂອບອົກຂອບໃຈເດີທາງລຸງເນາະ ທີ່ເພິ່ນເຫັນຄວາມຕັ້ງອົກຕັ້ງໃຈຂອງບ່າວໂກ ແລ້ວກໍທີມງານເນາະ. ເພິ່ນຢູ່ແຄນາດາເນາະ. ໂດຍ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ເພິ່ນຮັ່ງເພິ່ນມີ ເພິ່ນລ່ຳເພິ່ນລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ໄປໃສມາໃສ ໄປຮອດຈອດໄດ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ. ບ່າວໂກກໍຂອບອົກຂອບໃຈທີ່ເຫັນຄວາມຕັ້ງອົກຕັ້ງໃຈຂອງບ່າວໂກອີກຄັ້ງເດີ. ຈັ່ງໃດກໍບ່າວໂກກໍຂອບອົກຂອບໃຈອີ່ຫຼີເດີ. ສາທຸ ສາທຸ. ເນາະ. ເອົາ ບາດນີ້ພີ່ນ້ອງເອີຍ ກະທາງບ່າວຕູນກໍໄດ້ມອບເງິນໃຫ້ບ່າວໂກເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ໂດຍ ກໍຖືວ່າຄົບຄົນແລ້ວພີ່ນ້ອງເອີຍ ຕາມທີ່ທາງຜູ້ໃຫຍ່ເພິ່ນໃຫ້ມາ. ບ່າວໂກນີ້ທ້າຍເລີຍບໍ່? ສຸດທ້າຍ ນ້ອງອຳພອນສຸດທ້າຍ. ແມ່ນບໍ່? ຍັງແຕ່ນ້ອງອຳພອນ ນ້ອງອຳພອນໄດ້ມອບໃຫ້ ເອີ້ນວ່າຈັ່ງໃດ? ໃຫ້ນ້ອງບອງມອບບໍ່? ເປັນຈັ່ງໃດ? ເມຍສ່ຽວ ໃຫ້ເມຍສ່ຽວເປັນຄົນມອບ. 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 ນ້ອງອຳພອນ. ເອົາ ກະສຸດທ້າຍທ້າຍສຸດນີ້ກະຕ້ອງຂອບອົກຂອບໃຈທາງລຸງ ແລ້ວກະປ້າຫຼາຍໆເດີ ທີ່ໃຫ້ບ່າວຕູນ ແລ້ວກະນ້ອງບອງເປັນສະພານບຸນໃນຄັ້ງນີ້. ຈັ່ງໃດກໍຂໍໃຫ້ລຸງກັບປ້າຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍໄດ້ສິ່ງນັ້ນ. ໃຫ້ມາເທົ່ານີ້ໄດ້ກັບເປັນຮ້ອຍເທົ່າພັນເທົ່າເດີ ປ້າລຸງເດີ. ສາ ທຸ ສາທຸ. ໂອເຄ ພໍ້ກັນໃໝ່ສຳລັບຄລິບນີ້ ບ່າວຕູນ ແລ້ວກະບ່າວໂກ ຂໍລາໄປກ່ອນ. ສະບາຍດີເດີ. ສະບາຍດີພີ່ນ້ອງເອີຍ. ໄປເດີນທາງ ຊິເມືອເລີຍບໍ່ ຫຼືວ່າຊິຍັງຢູ່ຕໍ່? ກະບາງທີຊິເຄາະບໍ່ເມກເມືອເລີຍ. ເດີ ໂອເຄຊັ້ນ. ເພາະບາງທີກະຫຼັກ ກະບາງທີມື້ອື່ນ. ມື້ອື່ນ ມື້ອື່ນມັນກະມື້